ປ້າໜຸ່ມບໍ? ໄດ້ຍິນນັ້ນ. ເອີຍ ແມ່ນໆ. ອັນນີ້ນ້ອງເອງກະຊິອອກມາຊີ້ແຈງພ້ອມເດີ ກັບເລື່ອງນີ້ມັນ ທີ່ວ່າເປັນແບບນ້ອງນ້ຳຢາດຕົກລົງເປັນແຟນກັບປ້າໜຸ່ມນີ້ ມັນແມ່ນຄວາມຈິງບໍ່? ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເນາະທຸກຄົນ. ມາພົບມາພໍ້ກັນມື້ນີ້ກໍເປັນຍາມແລງທຸກຄົນເດ້ ຝົນຕົກລິນເນາະ. ອັນນີ້ຫາມາຖ່າຍຢູ່ເທິງພີ້ທຸກຄົນ ກໍເລີຍເຫັນພາບບັນຍາກາດທີ່ວ່າສູງແດ່ຈັກໜ້ອຍເນາະ. ມື້ນີ້ທາງສາວປຽງເອງໄດ້ພາມາຫາສາວຢາດເນາະທຸກຄົນ ສາວຢາດ ຫຼືວ່າສາວນ້ຳຢາດ ເຊິ່ງວ່າ FC ຫຼາຍຄົນເພິ່ນກະຖາມເຂົ້າມາເນາະ ກ່ຽວກັບເລື່ອງລາວຂອງນ້ອງເພິ່ນວ່າຕອນນີ້ນ້ອງຍັງໂສດບໍ່ ຫຼືວ່າທີ່ປ້າໜຸ່ມມາຫາເນາະ ໄດ້ແບບຕົກລົງຄົບກັນລະບໍ່ ຫຼືວ່າແນວໃດ. ທາງສາວປຽງກະຊິຖາມໃຫ້ໃນຄລິບນີ້ເນາະທຸກຄົນເນາະ. ໂດຍ ຝົນຕົກຫາກະເຊົາທຸກຄົນ ທາງເຊໂນເນາະ ເມືອງອຸທຸມພອນ ແຂວງສະຫວັນນະເຂດເດີທຸກຄົນເດີ. ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງນ້ຳຢາດເນາະ ຫຼັງຈາກທີ່ບໍ່ໄດ້ມາຫາຫຼາຍອາທິດເນາະ. ແມ່ນ. ຫາກະຕື່ນບໍ່? ແມ່ນ ຫາກະຕື່ນ ມື້ນີ້ລົງງານສວຍ. ອໍ ເບິ່ງຄືແບບວ່າ ເບິ່ງຕາກະຮູ້ເນາະ. ແມ່ນ ກັບໜຶ່ງມາລົດລົງຫັ້ນນະ. ໂດຍ ມື້ນີ້ກະມາສຳພາດຢູ່ແຄມຫົນທາງເນາະທຸກຄົນ. ສຽງກະຢາກດັງແດ່ຈັກໜ້ອຍ ຫຼັງຈາກທີ່ວ່າບໍ່ໄດ້ມາຫາແຕ່ດົນ ກະຄືໄດ້ຄຸຍກັບຜູ້ບ່າວຢູ່ບໍ່ປັດຈຸບັນ? ກະຕອນນີ້ລາຄາລົດລົງເນາະ ມື້ນັ້ນກະບໍ່ໄດ້ຄຸຍໃຜນະ ແລ້ວກະບໍ່ໄດ້ແຊັດຫາໃຜ. ລົດລົງ. ແມ່ນ ໝາຍເຖິງລົດລົ້ມບໍ່? ລົດລົ້ມ. ບໍ່ໄດ້ຄຸຍກັບໃຜ ເພາະວ່າພາລົດລົ້ມ. ໄດ້ຈັກມື້ແລ້ວ? ລົດລົ້ມໄດ້ປະມານ 5 ມື້ແລ້ວ. 5 ມື້ນີ້ກໍຄືແບບບໍ່ໄດ້ເຮັດງານ ແບບວ່າເຮັດຢູ່ ແຕ່ວ່າລົງໄປຈັບເລັກນ້ອຍນຳເຂົາ ບາງທີກໍລ້າງຜັກແບບນີ້ນະ ລ້າງຖ້ວຍລ້າງບ່ວງນີ້ນະ ກໍເຮັດງານແບບບໍ່ສະດວກປານໃດ ແບບມັນເຈັບຫັ້ນນະ ຊ້ຳໃນ. ໄປກວດໄປອັນ ສັກຍົງສັກຢາຢູ່ບໍ່? ລົງມື້ແລກໆ ເຮັດງານໄດ້ ແຕ່ມື້ທີສອງມາເລີ່ມເຈັບຂາ ແລ້ວກະຍ່າງກໍບໍ່ໄດ້ເລີຍ. ວານນີ້ໄປກວດ ແລ້ວກະໄປເບິ່ງວ່າມັນຊ້ຳໃນ ຫຼືວ່າກະດູກຂີກກະດູກ ເລີຍວ່າບໍ່ໄດ້ເປັນຫຍັງຫຼາຍ ມີແຕ່ມັນຊ້ຳໃນເທົ່ານັ້ນ ກິນຢາແລ້ວກະສັກຢາ. ຫາກຍັງຮູ້ສຶກແບບເຈັບ ແລ້ວກະເຄືອງຢູ່. ແມ່ນ. ເລັກນ້ອຍບໍ່? ເລັກໆໜ້ອຍໆນີ້ກໍໄຄແດ່ແລ້ວ. ວານນີ້ກັບມື້ຊືນນີ້ນະ ຍ່າງບໍ່ໄດ້ເລີຍ. ເອົາຕົງໆ ແບບເຮົາໄປເຮັດແນວໃດມັນຈຶ່ງຄື? ກໍຄືແບບໄປສົ່ງເຄື່ອງໃຫ້ລູກຄ້າຫັ້ນນະ ແບບຊື້ພວກຕຳຫັ້ນນີ້ນະ ເຮົາແຖວເຊໂນ ແລ້ວເຮົາສົ່ງແບບນີ້ນະ. ແລ້ວເຮົາກໍຖອຍລົດອອກມາ ແລ້ວບາດນີ້ລົດທັບບັດນີ້ນະ ມັນໄຫຼແຮງແລ້ວ ບາດນີ້ຕີນເຮົາແບບມັນບໍ່ອັນນັ້ນ ກໍເລີຍທັບ. ລົດລົງ ລົດລົ້ມ. ແມ່ນ ລົດລົ້ມ. ແບບອຸບັດຕິເຫດເກີດຂຶ້ນເອງເນາະ ອັນນີ້ເນາະ. ແມ່ນ. ບໍ່ໄດ້ມີແບບວ່າໃຜມາຊົນທ້າຍ ຫຼືວ່າໄປຊົນທ້າຍໃຜເນາະ. ແມ່ນ. 5 ມື້ນີ້ເພິ່ນວ່າ ຫາກແຕ່ງານນີ້ກໍບໍ່ໄດ້ຢຸດບໍ່? ແບບເຮົາເຈັບ ຫາເຈັບນີ້ກະ ກະລົງໄປອັນລ້າງ ເຮັດເລັກໆນ້ອຍໆນຳເຂົາ ເຂົາກໍບໍ່ຕ້ອງເຮັດກະຢ່າ ພັກຜ່ອນຊະ ເຈັບ. ເຮົາກະ ໂດຍທີ່ເຮົາອັນນັ້ນເນາະ ເຮົາກະບໍ່ຢາກຢຸດປານໃດ ແລະສອງມາກະແຂກຊ່ວງນີ້ກະຫຼາຍນະ ແບບຍາມທີ່ເຮົາເຈັບເປັນ ແລະແຂກເຂົ້າມາຮ້ານເຮົາຫຼາຍ. ເອົ້າ ຄືວ່າແນວນັ້ນ? ກະແບບວ່າບໍ່ຮູ້ຄືກັນໃດ ມີແຕ່ແບບ ແບບເວລາເຮົາເຈັບຂາ ແບບເຮົາໄປບໍ່ໄດ້ນະ ແຂກເຂົາເຂົ້າມາ ເຂົ້າມາຫັ້ນນະ. ຄືນນີ້ກໍຈົນຢາກເຕັມຮ້ານຫັ້ນນະ. ໂດຍ ຊ່ວງນີ້ມີແບບວ່າເຄື່ອງມາເພີ່ມ ຫຼືວ່າອາຫານມາເພີ່ມບໍ່? ລູກຄ້າຈັກຫຼາຍ? ຊ່ວງນີ້ລົງອາຫານເພີ່ມແລ້ວ ແລ້ວກໍຊິລົງປະເພດຕຳຫັ້ນແຫຼະ. ໂອ້ ແບບຮ້ານເຮົາເປີດເດິກຫັ້ນນະ ຕີ 1 ຕີ 2 ບາງທີປິດກະລູກຄ້າເຂົາແບບຢາກກະມາແວະຊື້ຫັ້ນນະ ຄົນຜ່ານທາງ. ມີແບບວ່າບໍລິການສົ່ງອີກເນາະທຸກຄົນ ກໍເລີຍເຮັດແບບ ອາດຈະບໍ່ຊິນກັບແບບວ່າຂັບລົດກາງຄ່ຳກາງຄືນແດ່ບໍ່ຈັກ. ແມ່ນ ກະ ຫຼືວ່າຟ້າວແຮງບໍ່? ແບບຖອຍອອກມາຫັ້ນນະ ແບບກຳລັງເວົ້າກັບລູກຄ້າຫັ້ນນະ ຖອຍອອກມາແບບວອບລົງບາດດຽວຫັ້ນນະ ເບກບໍ່ຢູ່ຫັ້ນນະ. ແຕ່ບໍ່ໄດ້ເມົາຕິຕອນນັ້ນເນາະ? ບໍ່ ບໍ່ໄດ້ເມົາ. ໂດຍ ແລ້ວເປັນແນວໃດເລື່ອງໜຸ່ມໄທມາຫາເນາະນ້ອງລະ? ຫຼັງຈາກທີ່ວ່າເພິ່ນກະເຫັນຄລິບນຳຢູທູບເບີຊ່ອງອື່ນເນາະ ທີ່ວ່າເພິ່ນມາຖ່າຍທຳນ້ອງ ມີໜຸ່ມຝັ່ງໄທມາຫາ ຊື່ອີ່ຫຍັງນາ ສາວວຽງກໍບໍ່ຈື່. ປ້າໜຸ່ມບໍ? ໄດ້ຍິນນັ້ນ. ເອີຍ ແມ່ນໆ. ອັນນີ້ນ້ອງເອງກະຊິອອກມາຊີ້ແຈງພ້ອມເດີ ກັບເລື່ອງນີ້ມັນບໍ່ຮູ້ຈັກກັນ ແລະກັບສອງມາ ເຫັນໃຜ ເອື້ອຍຫຼ້ານ້ອຍ ບໍ່ແມ່ນວ່ານ້ອງບໍ່ໃຫ້ຖ່າຍຄລິບຈັ່ງຊັ້ນຈັ່ງຊີ້ ໃຫ້ຖ່າຍໄດ້ ແຕ່ກັບສອງມາເພິ່ນມາຫາກະດີໃຈ ແບບທາງຮ້ານເຮົາກະຕ້ອນຮັບແບບນີ້ນະ ແຕ່ວ່າພໍເຮົາມາເຫັນເພິ່ນເອົາລົງຢູທູບ ລົງຢູທູບແລ້ວເພິ່ນແບບເອົາງ່າຍໆ ຄືຂຽນລົງວ່າ ນ້ອງນວນຕາກັບນ້ອງນ້ຳຢາດ ປ້າໜຸ່ມຈະເລືອກໃຜ ນີ້ເຮົາເລີຍແບບ ແບບຄືເໝືອນແບບເຮົາກັບເອື້ອຍເຮົາເປັນຕົວເລືອກຂອງລາວ ເຮົາແບບທັງທີ່ເຮົາບໍ່ເຄີຍຮູ້ ບໍ່ເຄີຍຄຸຍ ບໍ່ເຄີຍຮູ້ຈັກ ເຮົາກໍມາເຫັນກັນຄັ້ງແລກແບບນີ້ ແລະໄປເອົາລົງແນວນີ້ ແລ້ວກະເອົາເງິນໂຊແບບເປັນໝື່ນສອງໝື່ນຫັ້ນນະ ແລະກະບໍ່ໄດ້ວ່າເອື້ອຍເພິ່ນ ແລະເອື້ອຍເພິ່ນວ່າ ເປັນຄອນເທັນ ແຕ່ວ່າເຮົາແບບເອົາງ່າຍໆ ຄືຄັນວ່າຢາກໃຫ້ຄອນເທັນກໍຖາມເຮົາລົງ ເອົາລົງແບບນີ້ໄດ້ບໍ່ຫັ້ນນະ. ຄັນຖາມວ່າຖ່າຍຄລິບໄດ້ບໍ່ ຖ່າຍໄດ້ ແຕ່ວ່າເອົາລົງແບບນີ້ກໍຄືແບບເໝືອນໆ ກໍຄືເຮົາເປັນຕົວເລືອກຂອງລາວຫັ້ນນະ ກັບເອື້ອຍເຮົາ ແຕ່ອີກຢ່າງເອື້ອຍເຮົາກໍແບບບໍ່ໄດ້ມີອີ່ຫຍັງກັບລາວຫັ້ນນະ ອີກຢ່າງເຮົາກໍບໍ່ໄດ້ຮູ້ຈັກກັບລາວ ແລ້ວມາກໍມາເຄີຍເຫັນ ໂອ້ ນີ້ນະ ບໍ່ເຄີຍຄຸຍ ແຕ່ເຄີຍມາ ຫາກໍເຄີຍເຫັນນີ້ນະ. ທີ່ວ່າເປັນແບບນ້ອງນ້ຳຢາດຕົກລົງເປັນແຟນກັບປ້າໜຸ່ມນີ້ ມັນແມ່ນຄວາມຈິງບໍ່? ບໍ່ ບໍ່ແມ່ນເດີ ອັນນີ້ເດີ ກັບອີກຢ່າງມາ ກັບທີ່ເພິ່ນມາຫານີ້ ເຮົາຍັງບໍ່ທັນຄຸຍ ບໍ່ທັນອີ່ຫຍັງເລີຍ ເພິ່ນມາຫາແບບ ເອົາງ່າຍໆ ຄືບໍ່ທັນຕັ້ງໂຕເລີຍຫັ້ນນະ. ເພິ່ນແວະມາຫຼິ້ນນຳເນາະ. ແມ່ນ ເພິ່ນມາຫຼິ້ນນຳ ແຕ່ວ່າຄວາມໝາຍກໍຄື ທີ່ວ່າອີ່ຫຍັງວະ ເພິ່ນເອົາລົງຢູທູບຢ່າງນັ້ນແຫຼະວ່າ ເຮົາກັບເອື້ອຍເຮົາເປັນຕົວເລືອກຂອງເຂົາອັນນີ້ນະ ແຕ່ເຮົາແບບບໍ່ຮູ້ແນວເຮັດ ແຕ່ຕອນນັ້ນເຮົາເລີຍວ່າ ແບບກະວົນກະວາຍຫັ້ນນະ. ແບບຊີຣຽສ ຊີຣຽສແຮງບໍ່ຕອນນັ້ນ? ຄັນເວົ້າງ່າຍໆ ກະບໍ່ແມ່ນວ່າທາງນ້ອງບໍ່ຢາກຖ່າຍ ແຕ່ກະບໍ່ພໍໃຈໜ້ອຍໜຶ່ງທີ່ວ່າເພິ່ນເອົາລົງຈັ່ງຊັ້ນຫັ້ນນະ ແຕ່ວ່າ ໂດຍ ເພາະວ່າເຮົາບໍ່ເຄີຍຮູ້ ບໍ່ເຄີຍເຫັນກັບເພິ່ນ ແລ້ວເພິ່ນມາລົງ ເພິ່ນມາເວົ້າແບບນີ້ຫັ້ນນະ. ແລະມື້ນັ້ນເພິ່ນໄດ້ຫຍັງມາຝາກຊະ? ທີ່ວ່າເງິນຫຼາຍໆນະ ບໍ່ແມ່ນຂອງເຈົ້າບໍ່? ບໍ່ແມ່ນເດີ. ໂດຍ ກັບກະເປົາເດີນທາງ ແລ້ວກະຊິມີສໍ້ດອກໄມ້ ກັບສໍ້ດອກໄມ້ ແລ້ວກະຊິມີເງິນອັນ 500 ຕິດລົງມານີ້ນະ. ໂດຍ ຖ້າເປັນເງິນລາວກະ 3 ແສນຫັ້ນນະ. ໂດຍ ຫຼືວ່າປ້າເພິ່ນຢາກມາຈີບນ້ອງຫຼ້າບໍ່ຈັກ? ອັນນີ້ບໍ່ຮູ້ເດີ. ເພິ່ນບໍ່ໄດ້ເວົ້າບໍ່ວ່າຢາກຈີບນ້ອງ ຢາກເປັນແຟນ ຢາກຄົບ? ອັນນີ້ຍັງບໍ່ທັນໄດ້ເວົ້າອັນນີ້ຊ້ຳ ແຕ່ວ່າກ່ອນໜ້ານີ້ວິດ ສົມມຸດວ່າວິດມື້ນີ້ຊະ ມື້ອື່ນເຮົາເຫັນ ໄປເຫັນຄລິບນີ້ນະ ແລ້ວເຮົາຕົກໃຈທີ່ເຫັນເພິ່ນເອົາລົງໃນນັ້ນຫັ້ນນະ ເພິ່ນວ່າເປັນຄອນເທັນຫັ້ນນະ ແລະເຮົາບັດ ມັນບັດບໍ່ສະດວກໃຈເຮົາທີ່ວ່າຄອນເທັນ ຄົນອື່ນເຂົາຊິຄິດວ່າເຮົາຊິຮັກເງິນແບບນີ້ ເປັນຄົນໜ້າເງິນແບບນີ້ນະ. ແຕ່ທີ່ຈິງເຮົາບໍ່ໄດ້ແມ່ນຄົນຈັ່ງຊັ້ນເດີ ແບບວ່າເຮົາກໍເຫັນແບບເອົາເງິນເປັນໝື່ນສອງໝື່ນຂຶ້ນແບບນັ້ນຫັ້ນນະ. ເຮົາເລີຍວ່າເອື້ອຍ ເຮົາຂໍລົບຄລິບໄດ້ບໍ່ ແບບນີ້ເຮົາບໍ່ໂອເຄນຳຫັ້ນນະ. ບໍ່ໂອເຄຕົງຈຸດທີ່ວ່າມີເງິນມີຫຍັງປະມານນີ້ ແລ້ວກະວ່າເຈົ້ານີ້ ທີ່ເພິ່ນໃສ່ຫົວຂໍ້ປະມານນັ້ນເນາະ. ແມ່ນ ກໍເລີຍບໍ່ສະບາຍໃຈຊື່ໆ. ແມ່ນ ບໍ່ພໍ ແຕ່ວ່າໃນຄລິບນະບໍ່ໄດ້ມີຫຍັງຕິ? ແມ່ນ ໃນຄລິບນະ ທີ່ຈິງກໍບໍ່ໄດ້ເວົ້າອີ່ຫຍັງແບບເລື່ອງແບບຄວາມຮັກບໍ່ ຫຼືຈັ່ງນັ້ນ ແຕ່ວ່າເຮົາບໍ່ສະບາຍທີ່ວ່າເພິ່ນຂຽນລົງວ່ານ້ອງນວນຕາກັບນ້ອງນ້ຳຢາດ ແລ້ວປ້າໜຸ່ມຈະເລືອກໃຜອັນນີ້ ແລ້ວກັບເງິນເປັນໝື່ນສອງໝື່ນ ບໍ່ແມ່ນວ່າເຮົາຮ້າຍຄຽດເອື້ອຍເພິ່ນ ແຕ່ວ່າເຮົາບໍ່ຢາກໃຫ້ອາລົມແບບນັ້ນ ຄົນອື່ນເຂົາຊິຄິດວ່າເຮົາເປັນຄົນໜ້າເງິນ ແລ້ວກັບໜຶ່ງມາ ແບບອີກຢ່າງເຮົາບໍ່ເຄີຍຮູ້ກັບປ້າໜຸ່ມຫັ້ນນະ. ບໍ່ເຄີຍຄຸຍ ແລ້ວບັດນີ້ມາເວົ້າວ່າເຮົານະເປັນຕົວເລືອກ. ຈຸດນີ້ກໍ ໂດຍ ຕອນທີ່ວ່າເພິ່ນມາແວະຫານີ້ ຄືຮູ້ລ່ວງໜ້າແລ້ວບໍ່? ບໍ່ເຄີຍຮູ້ເດ້ວ່າເພິ່ນຊິມາຫາແບບນີ້ນະ. ມື້ທີ່ເພິ່ນມາຫາ ນ້ອງຫຼ້າເຮັດຫຍັງຢູ່? ກະເດ ເຮັດຫຍັງຢູ່ຕອນນັ້ນ? ກຳລັງຢູ່ໃນຫັ້ນນະ ແບບນີ້ນະ ກຳລັງເຮັດວຽກ. ດີເພິ່ນມາກະຈັດໂຕະກະຕັ່ງແລ້ວນີ້. ໂດຍ ຕົກໃຈຫຼືວ່າຕື່ນເຕັ້ນຢູ່ບໍ່? ກະຕື່ນເຕັ້ນຢູ່ ກັບແມ່ນວ່າແບບມີຄົນມາແລ້ວບັດນີ້ຖ່າຍຄລິບແບບນີ້ນະ ເພິ່ນມາແລ້ວຖ່າຍຄລິບ ກະບໍ່ໄດ້ຄິດຫຍັງຫຼາຍຫັ້ນນະ ແຕ່ຈົນແບບເອົາຄລິບລົງເລີຍນະ ແລ້ວ ເຈົ້າຈັ່ງຄິດຫຼາຍ ໄປຄິດຫຼາຍວ່າເຮົານະ ແບບມັກເພິ່ນບໍ່ ຫຼືຈັ່ງໃດ ແບບເພິ່ນມາ ເພິ່ນມີຕົວເລືອກສອງຄົນຫັ້ນນະ ກັບເອື້ອຍນວນເພິ່ນກໍບໍ່ໄດ້ອັນນັ້ນຫັ້ນນະ ບໍ່ໄດ້ຄິດວ່າຊິເອົາລົງແບບນີ້. ໂດຍ ກໍບໍ່ໄດ້ຄິດ ບໍ່ໄດ້ວ່າເອື້ອຍເພິ່ນດອກ ແຕ່ວ່າເຮົາແບບບໍ່ສະບາຍໃຈຕົງທີ່ວ່າເອົາເງິນຂຶ້ນມາແບບນີ້ຫັ້ນນະ. ໂດຍ ແລະ ຫຼັງຈາກທີ່ວ່າແບບເພິ່ນກັບໄປເນາະ ໄດ້ມີການແລກເຟສແລກລາຍຄຸຍກັນສ່ວນໂຕຢູ່ບໍ່? ກະແລກ ແຕ່ເພິ່ນແຊັດມາອະທິບາຍເລື່ອງນັ້ນແຫຼະ ແຕ່ວ່າເຮົາກໍເລີຍບອກ ຂໍບໍ່ອະທິບາຍໃຫ້ຟັງເດີ ກໍຄືແບບເຮົາແຊັດໄປຫາເອື້ອຍເພິ່ນແລ້ວ ໃຫ້ເອື້ອຍເພິ່ນລົບຄລິບແບບນີ້ນະ. ເຮົາບໍ່ແມ່ນຄອນເທັນແບບນີ້ ເຮົາກໍບໍ່ສະບາຍໃຈຄືກັນຫັ້ນນະ ເຮົາກໍເລີຍ ບໍ່ຕ້ອງມາ ບໍ່ຕ້ອງມາກໍໄດ້ ເຮົາວ່າບໍ່ແມ່ນຫຍັງ ເຮົາເຄຍກັບເອື້ອຍເພິ່ນແລ້ວ ເຮົາວ່າ. ໂອ້ ໂດຍ ໂດຍ ກໍຄືສະຫຼຸບແລ້ວນີ້ກໍຄືຍັງບໍ່ໄດ້ຄົບກັນຕາມທີ່ວ່າ FC ເພິ່ນເຫັນເນາະ. ແມ່ນ ກໍຍັງບໍ່ໄດ້ຄົບກັນ ດຽວນີ້ກໍຍັງບໍ່ໄດ້ຄຸຍກັນຫັ້ນນະ. ຄືເຮົາແບບບໍ່ໄດ້ ຕັ້ງແຕ່ເພິ່ນເອົານັ້ນລົງແລ້ວ ເຮົາກໍເລີຍ ແບບວ່າບໍ່ຢາກຄຸຍ ບໍ່ຢາກຄຸຍເລີຍຊີ້ບໍ? ແມ່ນ. ເອົ້າ ແບບ ກໍເພິ່ນຢາກມາອະທິບາຍເລື່ອງນັ້ນ ເຮົາກໍເລີຍວ່າ ໂອ້ຍ ບໍ່ເປັນຫຍັງ ຢາກໃຫ້ມັນຈົບໄປຫັ້ນນະ. ຊ່ຳປານີ້ກໍແບບ ທາງເຈົ້າຄິດວ່າ ຖ້າສົມມຸດວ່າບໍ່ແມ່ນເພິ່ນເນາະ ແຕ່ວ່າໜຸ່ມຄົນອື່ນປະມານເພິ່ນນີ້ນະ ລຸ້ນລາວຄາວດຽວກັບເພິ່ນ ອາຍຸ ຫຼືວ່າຮູບຮ່າງໜ້າຕາປະມານແບບຄືເພິ່ນ ຄິດວ່າຈະຮັບໄດ້ບໍ່? ອັນນີ້ ຖ້າເປັນແຟນກັນ ໄດ້ ຖ້າແບບເພິ່ນໃຫ້ກຽດເຮົາຫັ້ນນະ ກໍຄື ຖ້າ ຄືສົມມຸດເພິ່ນມາໃນຮ້ານນີ້ ເຮົາບໍ່ໄດ້ລັງກຽດເພິ່ນໃດ ເຮົາຕ້ອນຮັບລູກຄ້າແຕ່ລະຄົນ ຊິມີເງິນຫຼືບໍ່ມີເງິນ ຊິເປັນປາຫຼືບໍ່ເປັນປາ ຄົນໄທ ຄົນລາວ ຄົນຈີນ ຕ່າງປະເທດ ເຮົາສາມາດຮັບໄດ້ ບໍລິການລູກຄ້າໄດ້ ແຕ່ວ່າຖ້າເພິ່ນບໍ່ໃຫ້ກຽດເຮົາ ກໍຄືເຮົາຊິແບບງຽບ ເຮົາຊິບໍ່ຄຸຍ ກໍຄືເລື່ອງມື້ນັ້ນ ຄືເຮົາບອກວ່າ ຂໍຈົບເດີ ເຮົາບໍ່ຂໍອະທິບາຍ ແລ້ວກໍບໍ່ແມ່ນບໍ່ຢາກໃຫ້ເພິ່ນມາອຸດໜູນຢູ່ທາງຮ້ານເຮົາ ແຕ່ວ່າຖ້າຊິມາເລື່ອງອະທິບາຍແກ້ໄຂເລື່ອງທີ່ວ່າມື້ນັ້ນເຮົາບອກວ່າຂໍແບບບໍ່ເວົ້າໄດ້ບໍ່ ຖ້າວ່າຊິມາອຸດໜູນຮ້ານເຮົາ ແບບມາກິນ ຫຼືວ່າຈັ່ງໃດນີ້ ສາມາດມາໄດ້. ແບບນີ້ຫັ້ນນະ. ຖ້າວ່າເພິ່ນຢາກມາຈີບແບບຄົນອື່ນນະ ເພິ່ນຢາກມາຈີບພ້ອມ ແລ້ວກໍຕ່າງມາເບິ່ງຮ້ານພ້ອມຈັ່ງຊີ້ນະ ກໍຄິດວ່າຈະເອົາເພິ່ນມາເປັນແຟນໄດ້ບໍ່? ຖ້າວ່າອາຍຸປະມານສ່ຳປາໜຸ່ມ. ກະໄດ້ ຖ້າວ່າສົມມຸດວ່າຄົນທີ່ເຮົາເຄີຍຄຸຍຫັ້ນນະ ເອົາງ່າຍໆ ຄືສົມມຸດວ່າເພິ່ນບອກ ຊິລົງໄປຫາເດີຢູ່ລາວມື້ນີ້ ຈັ່ງຊັ້ນຊີ້ ກັນທັກມາ ມາບອກ ຫຼືວ່າບອກລ່ວງໜ້າ ເຮົາກໍຊິມີຄວາມຕື່ນເຕັ້ນ ກໍສອງມາກໍດີໃຈຫັ້ນນະ. ຫາກຕອນນີ້ນີ້ບໍ່ໄດ້ຊີຣຽສ ຫຼືວ່າບໍ່ໄດ້ຄິດຫຍັງຫຼາຍແລ້ວລະຫວາ? ກະຕອນນີ້ກໍບໍ່ໄດ້ຄິດຫຍັງຫຼາຍ ກະໂສດຄືເກົ່າ. ດີຂຶ້ນແລ້ວເນາະ. ແມ່ນ. ກັບມີແຕ່ພຽງເຈັບຂາຈັກໜ້ອຍ. ອໍ ລົດລົງນີ້ແຫຼະ. ລົດລົງ ຕອນນີ້ກໍຍັງເຈັບຂາເພິ່ນວ່າ ເບື້ອງນີ້ບໍ? ແມ່ນ ເບື້ອງນີ້ແບບມັນບໍ່ສ່ຳກັນຫັ້ນນະ ເບື້ອງໄຂ່ເບື້ອງ ມັນບໍ່ສ່ຳກັນ. ແມ່ນ ກໍຄືແບບວ່າຂາເບື້ອງໃຫຍ່ເບື້ອງນ້ອຍຫັ້ນນະ ແບບນີ້ ເບື້ອງນີ້ນ້ອຍເບື້ອງນີ້ໃຫຍ່. ມື້ວານ ແມ່ນອີ່ຫຼີ ມື້ຊືນນີ້ມັນຊິໃຫຍ່ກວ່ານີ້ຫັ້ນນະ. ໄປຫາໝໍໃສ່ສົ້ງຂາສັ້ນມານີ້ ປ້າ ເຈົ້າຄືຂາວແທ້. ໂຕຂາວເດັ່ນກວ່າອັນຂາໃຫຍ່ອີກແມ່ນບໍ່? ແມ່ນ. ເບື້ອງໜຶ່ງນ້ອຍ ເບື້ອງໜຶ່ງໃຫຍ່ ມັນຍັງໄຄຢູ່ເນາະ ອັນນີ້ເນາະ. ແມ່ນ ຍັງໄຄຢູ່. ໄປໂຮງໝໍວານນີ້ຄິດວ່າແບບກະດູກຫັກແບບນັ້ນ ກໍເລີຍ ແລ້ວກໍຄິດແລ້ວວ່າຖ້າວ່າ ຖ້າຍ່າງບໍ່ໄດ້ອີກຈັກມື້ນີ້ ມື້ອື່ນມື້ຮືນີ້ກໍຊິໄດ້ລາອອກຈາກງານ. ອີກຢ່າງເຮົາກໍເຮັດງານມັນບໍ່ໄດ້ປົກກະຕິຫັ້ນນະ. ກຳໜຶ່ງກໍເກງໃຈເອື້ອຍເພິ່ນແດ່ຫັ້ນນະ. ແຕ່ວ່ານີ້ກະພໍເຮັດໄດ້ກໍເລີຍເຮັດໄປກ່ອນບໍ? ມື້ນີ້ຍ່າງໄດ້ ມື້ວານກັບຊືນນີ້ຍ່າງບໍ່ໄດ້ເລີຍ. ໂດຍ ນັ້ນແຫຼະເນາະ ກະ FC ຫຼືວ່າໜຸ່ມໆຫຼາຍຄົນເພິ່ນກະເຫັນຄລິບແລ້ວເພິ່ນກະຖາມເຂົ້າມາເນາະ ປະມານທີ່ວ່າເອື້ອຍຖາມໄປຫັ້ນແຫຼະ ນ້ອງຢາດເພິ່ນຕົກລົງຄົບກັບປາໜຸ່ມແລ້ວແມ່ນບໍ່ສາວບຸນປຽງ ເພິ່ນວ່າເນາະ ຄືເຫັນມີການມອບສໍ່ດອກໄມ້ໃຫ້ກັນ ແລ້ວກະແບບ ຫຼາຍສິ່ງຫຼາຍຢ່າງເນາະ. ໂອ້ຍ ອັນນ່າ ຄືຖ້າສົມມຸດວ່າ ຖ້າເພິ່ນມາຫາເຮົາ ຫຼືວ່າຈັ່ງໃດ ເຮົາກໍຕ້ອງແບບຮັບດ້ວຍຄວາມນ້ຳໃຈເພິ່ນຫັ້ນນະ. ຕອນນີ້ນີ້ມີຄົນຈອງແລ້ວບໍ່ຫົວໃຈເຈົ້າ? ຕອນນີ້ຍັງບໍ່ມີເລີຍ ກໍຄືເຈັບແຂ້ງ ກໍບໍ່ໄດ້ຄ່ອຍຫຼິ້ນໂທລະສັບປານໃດຫັ້ນນະ ຍັງບໍ່ໄດ້ເຂົ້າລາຍຫັ້ນນະ. ສາເຫດທີ່ບໍ່ໄດ້ເຂົ້າລາຍນີ້ ອະທິບາຍໃໝ່ດູ. ກະຄືຫຼຸດລົງຕັ້ງແຕ່ມື້ນັ້ນ ກະຄືບໍ່ໄດ້ເຂົ້າຄຸຍຜູ້ໃດນະ ແບບບໍ່ໄດ້ບອກໃຜວ່າ ຫຼຸດລົງຈັ່ງຊັ້ນຈັ່ງຊີ້ຫັ້ນນະ. ເອົ້າ ເພິ່ນຊິບໍ່ເປັນຫ່ວງເຮົາບໍ່ ຢູ່ໆເຮົາງຽບໄປ? ກະໜ້າຈະເປັນຫ່ວງຢູ່ ແຕ່ສອງມາກະຄືວ່າແຫຼະ ກະບໍ່ໄດ້ສູ້ຕອບແຊັດກັບເພິ່ນ ກັບຊ່ວງນີ້ກະລົງອາຫານທາງຮ້ານ ກະອາຫານຫຼາຍຢ່າງ ບາງທີຄືສອງສາມມື້ຜ່ານມານີ້ ກະຄືເອື້ອຍເພິ່ນກະຊິແບບແລ່ນຜູ້ດຽວຫັ້ນນະ ແບບໄປຊື້ນັ້ນໄປຊື້ນີ້ ກັບເຮົາແບບຫຼຸດລົງ ກະຍ່າງບໍ່ໄດ້ຫັ້ນນະ. ອໍ ແລ້ວນ້ອງຫຼ້າມີຫຍັງຢາກຝາກເຖິງຄົນທີ່ວ່າເພິ່ນທັກມາແລ້ວນ້ອງຫຼ້າບໍ່ຕອບບໍ່? ກະບໍ່ແມ່ນວ່າບໍ່ຢາກຕອບເນາະ ກະຄືຢາກຕອບຄືກັນແຫຼະ ກະພຽງແຕ່ເຈັບຂາ ກະແບບເຮົາບໍ່ສະບາຍປານໃດຫັ້ນນະ. ຕ້ອງຮັກສາຕົວເອງກ່ອນເນາະ. ແມ່ນ. ຫ້າມື້ແລ້ວ ຫົກມື້ ຫົກມື້ແລ້ວເດ້. ຫົກມື້ມື້ອື່ນນີ້ແຫຼະ. ເຮັດງານມານີ້ໄດ້ຈັກເດືອນແລ້ວນ້ອງຫຼ້າ? ໜ້າຈະ 3 ເດືອນ 3 ເດືອນ. ອໍ ຫາກໍໄດ້ 3 ເດືອນເນາະ. ແມ່ນ. ໄດ້ຫຍັງແດ່ແລ້ວ? ຄິດລະ ຄິດດົນ ຄິດຍາກ ແບບ ກໍຄືເງິນເດືອນອອກວັນທີ 1 ຫຼືທີ 2 ນີ້ແຫຼະ ຫຼຸດລົງ ກໍຄືແບບໄປໂຮງໝໍເບິດແລ້ວ. ເບິດເທົ່າໃດຄ່າຢາ? ຄ່າຢາກັບຄ່າ ປະມານ 500,000 600,000 ນີ້ແຫຼະ. ໂດຍ ກໍຄືພັນ ພັນກວ່າບາດບໍ່? ປະມານພັນກວ່າບາດ. ແຕ່ກໍຍັງບໍ່ໄດ້ດີ ບໍ່ໄດ້ເຊົາຂາດເນາະ. ແຕ່ກໍຍັງບໍ່ເຊົາຂາດ ກໍຄືແບບ ຕັ້ງແຕ່ມື້ເຮົາລະນ້ອງ ເຮົາກໍຊື້ນັ້ນຊື້ນີ້ ຊື້ຢາມາກິນນະ ຄິດວ່າມັນຊິເຊົາ ກໍບໍ່ໄດ້ຄິດວ່າມັນຊິເປັນຫຼາຍມື້ຂະໜາດນີ້ ກໍຫົກມື້ມື້ອື່ນນີ້ແຫຼະ. ໂດຍ ໝໍເພິ່ນນັດໃຫ້ໄປໂຮງໝໍອີກຢູ່ບໍ່? ແມ່ນ ເພິ່ນກໍບອກໃຫ້ແບບ ໃຫ້ໄປອີກ ແບບນີ້ນະ ໄປສັກຢາເພີ່ມຫັ້ນນະ. ຕະກີ້ກໍຄິດໃນໃຈ ຖ້າວ່າມື້ນີ້ມື້ອື່ນເຮົາຍ່າງບໍ່ໄດ້ ກໍຄືຊິແບບຈຳເປັນຕ້ອງລາອອກຈາກງານ ຍ້ອນຫຍັງ ຍ້ອນວ່າເຮົາຍ່າງບໍ່ໄດ້ ຍ່າງກໍໄດ້ ກໍດີກໍອັນນັ້ນຫັ້ນນະ. ບາງຄຳກໍໄດ້ຍິນໃດ ບາງຄຳກໍບໍ່ໄດ້ຍິນເນາະ ລົດຜ່ານມາພໍດີບໍ່ໄດ້ຍິນ ແບບວ່າສຽງລົດດັງກວ່າສຽງນ້ອງເພິ່ນອີກເນາະ. ແມ່ນ. ກາງຄືນນີ້ກໍໄດ້ຮັບແຂກປົກກະຕິບໍ່? ແບບວ່າຮັບອໍດົງອໍເດີເປັນເດັກເສີບປົກກະຕິໄດ້ບໍ່? ມື້ຄືນນີ້ກະຮັບປົກກະຕິໄດ້ຄືເກົ່າຫັ້ນແຫຼະ ບັດນີ້ນະ. ແຕ່ຄືນນີ້ເຮົາຍ່າງແບບວ່າ ຍ່າງໄດ້ແດ່ບໍ່ໄດ້ແດ່ຫັ້ນແຫຼະ ກໍນັ່ງໃນໂຕະໃນຕັ່ງຫັ້ນແຫຼະ ແບບລູກຄ້າຫຼາຍຄືນນີ້ ເຂົ້າມາຕອນປະມານ 12 ໂມງນີ້ລະ. ໂດຍ ເທົ່າທີ່ວ່າຕົວເອງໄຫວເນາະ. ແມ່ນ. ຄັນຢູ່ລ້າໆກໍຮູ້ສຶກແບບ ກໍຄືຖ້າເຮົານອນຢູ່ກໍຄືແບບ ເອົາງ່າຍໆ ກໍມັນຮ້ອນ ມັນອັນ ກໍເລີຍລົງໄປຊ່ອຍເອື້ອຍເພິ່ນ. ເຮົາກໍບອກເອື້ອຍເພິ່ນ ອັນ ເອື້ອຍຊິໃຫ້ເຮົາເທົ່າໃດກໍໃຫ້ແບບນີ້ນະ. ໂຕທີ່ວ່າເຮົາເຮັດແບບເລັກໆນ້ອຍໆຫັ້ນນະ ແບບໄລ່ເປັນມື້ຫັ້ນນະ ເອົາງ່າຍໆ. ໂດຍ ໄລ່ບໍ່ເຕັມກໍໄດ້ນະ ເຮົາເຮັດວຽກແບບ ຄືວ່າເຮົາເຈັບແຂ້ງຫັ້ນນະ. ຕອນນີ້ກໍຍັງບໍ່ມີໃຜທີ່ວ່າຈອງຫົວໃຈນ້ອງເພິ່ນເນາະ. ແມ່ນ ຍັງບໍ່ມີ ກໍຄືຖ້າແຊັດມາທາງລາຍກໍຄືຊິແບບບໍ່ໄດ້ອັນນັ້ນນະ ຄັນໂທມາ ຫຼືວ່າທັງມາທັກມາທາງແຊັດ ກໍຄືຊິໄດ້ຮັບ ຊິໄດ້ຄຸຍຢູ່. ໂອ້ ຕອບເພິ່ນແດ່ກໍໄດ້ເນາະ ໜ້ອຍໜຶ່ງ ເພາະເພິ່ນດີໃຈ. ບາງຄົນກໍເປັນຫ່ວງ ຢ້ານວ່ານ້ອງເປັນຫັ້ນເປັນນີ້ເນາະ. ໃນໃຈນີ້ແບບວ່າຢາກພັກຜ່ອນແດ່ ແລ້ວກໍບໍ່ຢາກລົບກວນເພິ່ນຊີ້ບໍ່? ແມ່ນ ກັບໜຶ່ງມາ ຖ້າເຮົາເວົ້າອອກໄປ ລົດເຮົາລົ້ມ ເຂົາກໍຊິຄິດວ່າ ບາງຄົນເນາະ ເຂົາຊິຄິດວ່າ ເຮົານະເຂົ້າໄປແບບອີ່ຫຍັງຈັກຢ່າງນີ້ແຫຼະ ຄວາມຄິດມັນກໍບໍ່ຄືກັນຫັ້ນນະ ເຮົາກໍເລີຍງຽບກ່ອນສັກພັກຫັ້ນນະ. ກັບປ້າໜຸ່ມທີ່ເອົາດອກໄມ້ມາ ເຮົາເຂົ້າໄປລາຍມື້ນັ້ນເຕັມ ເຮົາກໍເລີຍແບບບໍ່ຢາກເຂົ້າອ່ານຫັ້ນນະ. ເຫັນເຂົາແຊັດມາຫຼາຍຫັ້ນນະ. ໂດຍ ບາງຄົນເຂົາກໍດີໃຈນຳເດີທີ່ໄດ້ຊ່ອດອກໄມ້ ເຮົາກໍ ກໍໂອເຄໄປ ເຮົາກໍບໍ່ຮູ້ວ່າເພິ່ນຊິເອົາມາໃຫ້ຫັ້ນນະ ເຮົາກໍເລີຍບອກ ບໍ່ຮູ້ຈັກກັນ ແຕ່ວ່າບໍ່ຮູ້ວ່າເພິ່ນຊິມາເຊີໄພຫັ້ນນະ ບໍ່ຮູ້ວ່າເພິ່ນຊິເອົາມາໃຫ້ແບບນີ້. ເຮົາກໍຕອບເພິ່ນຈັ່ງຊີ້ ບາງທີຄົນທີ່ວ່າເຂົາແຊັດມາທາງເຟສ. ດຽວເອື້ອຍຂໍອະນຸຍາດຖາມ ສົມມຸດວ່າມື້ນັ້ນເພິ່ນມາປຶບ ແລ້ວເພິ່ນຂໍແບບເປັນແຟນ ຂໍຄົບເລີຍນີ້ ກະຄິດວ່າຈະຕົກລົງກັບເພິ່ນເລີຍບໍ່ຕອນນັ້ນ? ກະຍັງແຫຼະ ເພາະວ່າເຮົາບໍ່ເຄີຍຄຸຍ ບໍ່ເຄີຍຮູ້ຫັ້ນເດ້. ຍັງແບບໃຈແຂງຢູ່ເນາະ ຍັງຢາກສຶກສາເພິ່ນກ່ອນຊີ້ບໍ່? ແມ່ນ ກັບແບບ ເອົາງ່າຍໆກໍຄືເຮົາຄຸຍ ເອົາງ່າຍໆກໍຄືຄຸຍກັບຄົນອື່ນຊະ ຖ້າສົມມຸດເຮົາມີນະ ແຕ່ວ່າເຮົາບໍ່ເຄີຍຄຸຍກັບເພິ່ນ ແລ້ວເພິ່ນມາຂໍເປັນແຟນ ມາຫາເຮົາຢູ່ຮ້ານ ແບບຢູ່ລາວນີ້ນະ ແລະເຮົາແບບບໍ່ໂອເຄ ບໍ່ໂອເຄທີ່ວ່າເຮົາຍັງບໍ່ທັນຄຸຍ ແລ້ວກໍສອງມາເຮົາຍັງບໍ່ຮູ້ຈັກກັນຫັ້ນນະ. ແຕ່ສົມມຸດເຮົາເຄີຍຄຸຍ ແຕ່ເພິ່ນມາຫາເຮົາແບບນີ້ຢູ່ຮ້ານນະ. ກະວ່າບໍ່ຊ່າງຕົວນັ້ນບໍ່? ຕົວນັ້ນກະໜ້າຈະ ໂດຍ ບໍ່ແນ່ໃຈຄືກັນ ເດີ. ສຳລັບຄົນຄຸຍເຮົາທີ່ວ່າມີຄຸຍໆຢູ່ແລ້ວຕອນນີ້ເນາະ. ແມ່ນ. ມື້ໃດມື້ໜຶ່ງເພິ່ນແບບວ່າລັກມາຫາ ໂດຍທີ່ບໍ່ບອກເຈົ້າຫັ້ນນະ ເຈົ້າຄິດວ່າຈະແບບຕົກໃຈບໍ່ ຫຼືວ່າຊິແລ່ນຫຼີບໍ່ ຫຼືຊິເຮັດແບບໃດ? ກະຕົກໃຈ ແລ້ວກໍຄົນເຮົາເຄີຍຄຸຍນະ ເຮົາກະສາມາດໂອເຄທີ່ວ່າຕອບຄຳຖາມທີ່ເພິ່ນມາຖາມເຮົາໄດ້ ແຕ່ກັບເພິ່ນທີ່ວ່າເຮົາບໍ່ເຄີຍຮູ້ຈັກ ບໍ່ເຄີຍຄຸຍນີ້ແຫຼະ ເພິ່ນມາຂໍເປັນແຟນ ຫຼືແບບມາຂໍຄວາມ ອີ່ຫຍັງວະ ຂໍຫຍັງ ຄວາມຮັກບໍ່ ຫຼືຫຍັງ? ແບບນີ້ແຫຼະ ເຮົາໃຫ້ຄຳຕອບບໍ່ໄດ້ຫັ້ນນະ. ແບບນີ້ແຫຼະ ມັນໄວໂພດບໍ? ແບບມັນໄວເກີນ. ເຖິງວ່າເພິ່ນຊິມີເງິນ ຫຼືບໍ່ມີເງິນນີ້ ຄືແບບທາງເຈົ້າກໍບໍ່ໄດ້ໂຟກັສຕົງນັ້ນບໍ ຫຼືແນວໃດ? ເຮົາບໍ່ໂຟກັສກັບຄົນທີ່ວ່າບໍ່ມີເງິນ ຫຼືມີເງິນ. ຖ້າເຮົາ ຄົນທີ່ເຮົາມັກ ຫຼືວ່າຄົນທີ່ເຮົາແບບອັນນັ້ນເພິ່ນຫັ້ນນະ ເຮົາກໍຊິແບບອັນນັ້ນຫັ້ນນະ ແບບມັກເພິ່ນ ມັກດ້ວຍໃຈຫັ້ນນະ. ໂດຍ ກໍມັນກໍຕ້ອງຄວບຄູ່ມາກັບຄວາມຮັກຕິນ້ອງລະ. ແມ່ນ. ຄັນແບບວ່າບໍ່ຮູ້ສຶກຮັກນີ້ກໍຈະແບບບໍ່ຕອບຕົກລົງເລີຍ. ແມ່ນ ຄືມື້ນັ້ນຫັ້ນແຫຼະ ເອົາງ່າຍໆ ຄືເຮົາຄຸຍກັບຄົນໜຶ່ງ ແຕ່ວ່າຄົນໜຶ່ງມາຫາເຮົາ ແຕ່ເຮົາກະຊິໃຫ້ແບບຄວາມ ອີ່ຫຍັງວະ ທີ່ວ່າມາເວົ້າວ່າເຮົາຄົບກັນ ອະນາຄົດເຮົາໄປ ເຮົາກະໃຫ້ຄຳຕອບບໍ່ໄດ້. ຖ້າຄົນທີ່ເຮົາເຄີຍຄຸຍກັນ ແລະ ແບບເພິ່ນບໍ່ໄດ້ບອກວ່າຊິມາຫາເຮົາຈັ່ງຊີ້ ແລະ ເຮົາໃຫ້ຄຳຕອບໄດ້ວ່າ ອີກຢ່າງເຮົາກໍເບິ່ງເພິ່ນແລ້ວເດ້ ກັບສອງມາເຮົາເຄີຍຄຸຍ ເຮົາກໍເຄີຍອັນນັ້ນແລ້ວ. ໂດຍ. ເຮົາໃຫ້ຄຳຕອບໄດ້. FC ຫຼືວ່າແຟນຄລັບເຈົ້າ ເຂົາບໍ່ໄດ້ຖາມບໍ? ຖາມວ່າ ຖາມກ່ຽວກັບເລື່ອງຂອງປ້າເພິ່ນ ແບບແຊັດມາຖາມໂດຍຕົງເລີຍນະ. ມື້ນັ້ນກະຊິມີສອງຄົນເຂົ້າມາແຊັດຢູ່ໃນເຟສ ກະດີໃຈນຳເດີທີ່ໄດ້ຊ່ອດອກໄມ້ ແລ້ວກະເຮົາກໍເລີຍວ່າ ກະໂດຍ ກະແບບ ເພາະວ່າເຮົາກະບໍ່ໄດ້ຮູ້ວ່າເພິ່ນຊິເອົາມາໃຫ້ ກັບແນວຄົນບໍ່ເຄີຍຄຸຍບໍ່ເຄີຍຄົບກັນໃນນີ້ ກະບໍ່ໄດ້ເຂົ້າລາຍມື້ນັ້ນ ເຫັນເຂົ້າໄປຢູ່ ແຕ່ເຮົາກະບໍ່ໄດ້ຢາກເຂົ້າໄປຕອບ ເພາະວ່າຫຍັງ ກ່ຽວກັບທີ່ວ່າເພິ່ນເອົາດອກໄມ້ມາໃຫ້ແບບນີ້ ກະຢ້ານເພິ່ນຄິດຫຼາຍວ່າແບບ ເອົາງ່າຍໆ ຄືຄົນອື່ນມາຫາຫັ້ນນະ ແບບບໍ່ໄດ້ຄິດ ເຮົາບໍ່ໄດ້ຄິດຫຍັງກັບເຂົາ ແຕ່ວ່າຄົນທີ່ເຮົາເຄີຍຄຸຍກັບເພິ່ນນະ ເພິ່ນເຫັນຄລິບເຮົາແຫຼະ ຢ້ານເພິ່ນຄິດຫຼາຍ ເຮົາກໍເລີຍບໍ່ເຂົ້າຕອບ ບໍ່ເຂົ້າແຊັດ ຕັ້ງແຕ່ມື້ນັ້ນ ມື້ນັ້ນມາກໍພໍດີລົດເຮົາລົງບາດນີ້ ກໍບໍ່ໄດ້ເຂົ້າຕອບແຊັດເພິ່ນເລີຍ. ເໝາະເຈາະເລີຍເນາະ. ໂອເຄ ມີແຕ່ວ່າແນວໃດກະຂໍໃຫ້ເຊົາໄວໆ ແຂງ FC ສຳລັບຄົນທີ່ວ່າເພິ່ນຄ້າງຄາໃຈ ຫຼືວ່າບໍ່ຮູ້ວ່າເປັນຫຍັງເພິ່ນຄືບໍ່ຕອບແຊັດຫຍັງ ກະຊິຮູ້ໃນຄລິບນີ້ເນາະ ວ່ານ້ອງເພິ່ນພາລົດລົ້ມ ກະເລີຍແຂ້ງຫຍັງເກາະ ກະດູກມັນຜິດໂບກເນາະ. ແມ່ນ. ກໍຮັກສາໂຕຢູ່ຕອນນີ້ເນາະ. ແມ່ນ ຮັກສາໂຕ. ໂອເຄ ສຳລັບຄລິບນີ້ກໍມີແຕ່ວ່າປະມານນີ້ເນາະທຸກຄົນ. ຈະໄດ້ຂໍໂຕໃຫ້ເພິ່ນໄປເຮັດວຽກເຮັດງານເນາະນ້ອງຫຼ້າເນາະ. ແມ່ນ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍ. ຈັບໝັ້ນເດີ. ມື້ນີ້ຍັງວ່າໄຄກວ່າມື້ວານນີ້ແຫຼະ ມື້ວານນີ້ ປໍ ລົງຫົວກະໄດກໍບໍ່ໄດ້ເລີຍ. ໝາຍເຖິງຍ່າງບໍ່ໄດ້ນະ? ແມ່ນ. ໂອ້ຍ ກໍຊິລົງປະມານນີ້ແຫຼະ. ຈັບໝັ້ນໆ ຈັບໝັ້ນໆ. ມັນເຈັບແຕ່ຂ້າງດຽວບໍ່ ຂານະ? ແມ່ນ. ເອົາທາງນີ້ລົງບໍ່ ຕອນລົ້ມນະ? ຂ້າງນີ້ເດ້ມັນເຕັງ. ຕອນນັ້ນພາລົດລົ້ມແລ້ວເອົາຂ້າງນີ້ລົງບໍ່? ແມ່ນ. ແບບລົດລົ້ມກໍບໍ່ໄດ້ລຸກຫັ້ນນະ ແບບວ່າປະໃຫ້ມັນເຕັງ. ເອົ້າ ຂາເບື້ອງຊ້າຍ. ນີ້ໄວ້ນອກບໍ່? ໄວ້ນອກກໍໄດ້. ທໍລະມານເຈົ້າຂອງ.